ຄລິບນີ້ແມ່ນຄລິບທີ່ຂ້າພະເຈົ້າຢູ່ດ້ານເທິງຂອງບ້ານຊໍ້ ຄືບ່ອນບຸກເບີກທີ່ຂ້າພະເຈົ້າຢືນຢູ່ດ້ານລຸ່ມນັ້ນ ທີ່ທ່ານເຫັນຮູບແມ່ນບໍ່? ນີ້ແຫຼະຄືຊິເປັນໜອງປາເນາະ ທີ່ວ່າຄັ້ງທຳອິດທີ່ມາຍັງເປັນປ່າຢູ່ ຕອນນີ້ໄດ້ບຸກເບີກໄປເປັນສ່ວນຫຼາຍແລ້ວເນາະ ແລະນີ້ຍັງບໍ່ທັນໄດ້ສຳເລັດ ຖືວ່າໄດ້ມາເກັບພາບຄັ້ງທີສອງເນາະ. ທ່ານເຫັນເລີຍວ່າ ນີ້ ຖືວ່າບັນຍາກາດມີພູອ້ອມເລີຍເນາະ ຖືວ່າສຸດຍອດເລີຍຕອນນີ້. ແຕ່ຂະໜາດວ່າຍັງບໍ່ທັນໄດ້ລຽບຮ້ອຍ 100% ແຕ່ວ່າສຸດຍອດເນາະ. ນີ້ ສ່ຽວໄຫຼເອງເນາະ ແລ້ວກໍມີກະຕູບມາພັກຜ່ອນ ອອກຈາກນະຄອນຫຼວງມາບໍ່ເກີນ 70-80 ກິໂລເນາະ ຂັບລົດມາຢູ່ທີ່ນີ້. ທີ່ທ່ານເຫັນ ເຫັນບໍ່ ເປັນພູທີ່ວ່າເປັນປ້ານ ເປັນປ້ານຂຶ້ນຫັ້ນ ຢູ່ລ່ອງນັ້ນຈະເປັນແມ່ນ້ຳເນາະ ລະຊິລ້ຽງປາ ລະຊິປູກຕົ້ນໄມ້ຢູ່ແຄມໆສອງຟາກ ເຮັດທາງຂຶ້ນມາເປັນບ່ອນພັກຜ່ອນເນາະ ສຳລັບບ້ານຊໍ້. ລະບ້ານວັງມ້າແມ່ນບ່ອນຜົນຜະລິດເນາະ ຊິໄປພາປະຊາຊົນປູກເຂົ້າ ປູກຜັກ ລ້ຽງປາ ວ່າຊັ້ນຊະ. ດຽວຊິຍ່າງມາທາງນີ້ໃຫ້ເບິ່ງ. ອັນນີ້ໂຄງການນີ້ຍັງບໍ່ມີໃຜຮູ້ເນາະ ຖືວ່າຍັງປິດລັບຢູ່. ຖ້າເປີດນີ້ຊິແມ່ນແຫຼ່ງທ່ອງທ່ຽວ ເປັນຈຸດແລນມາກໃໝ່ຂອງນະຄອນຫຼວງວຽງຈັນເນາະ. ທ່ານຈະເຫັນ ຂ້າພະເຈົ້າຊິຍ່າງມາໃຫ້ເບິ່ງອີກມຸມໜຶ່ງທາງນີ້ເນາະ. ນີ້ເດ້ ສວຍງາມອີ່ຫຼີເນາະ ທຳມະຊາດເມືອງສັງທອງ ຢູ່ບໍລິເວນນີ້ຖືວ່າສວຍງາມ ກຳລັງພັດທະນາຢູ່ຕອນນີ້.